ວັນທີ 5 ມີນາ 2025 ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງມາຍັງພະນັກງານ, ນັກສຶກສາ ແລະ ທົ່ວປວງຊົນຊາບວ່າ ພະແນກສຶກສາເຂດປົກຄອງຕົນເອງເຜົ່າຈວງ ກວາງຊີ ສປ ຈີນ ສະເໜີໃຫ້ທຶນການສຶກສາແກ່ ສປປ ລາວ ໃນສົກປີ 2025 ຫາ 2026 ຈຳນວນ 13 ທຶນ, ໃນນັ້ນມີລະດັບປະລິນຍາຕີຈຳນວນ 12 ທຶນ ແລະ ປະລິນຍາໂທຈຳນວນໜຶ່ງທຶນ ໄປຮຽນຢູ່ທີ່ 10 ມະຫາວິທະຍາໄລຂອງແຂວງກວາງຊີ ຕາມລາຍຊື່ວິຊາຮຽນທີ່ມະຫາວິທະຍາໄລກຳນົດໃຫ້. ນະໂຍບາຍທີ່ໄດ້ຮັບຄື ຄ່າຮຽນ, ທີ່ພັກ, ເບ້ຍລ້ຽງປະຈຳເດືອນ, ລະດັບປະລິນຍາຕີ 1,000 ຢວນຕໍ່ຄົນຕໍ່ເດືອນ ແລະ ປະລິນຍາໂທ 1,500 ຢວນຕໍ່ຄົນຕໍ່ເດືອນ. ນອກຈາກນັ້ນແມ່ນຜູ້ກ່ຽວຮັບຜິດຊອບເອງ. ເງື່ອນໄຂຂອງຜູ້ສະໝັກ ຕ້ອງເປັນພົນລະເມືອງລາວ, ຖືສັນຊາດລາວ, ອາຍຸຕ້ອງຮອດ 18 ປີ ແລະ ບໍ່ເກີນ 25 ປີ ສຳລັບປະລິນຍາຕີ, ອາຍຸບໍ່ເກີນ 35 ປີ ສຳລັບປະລິນຍາໂທ, ມີສຸຂະພາບທາງຮ່າງກາຍ ແລະ ຈິດໃຈແຂງແຮງດີ, ສຳເນົາໃບປະກາສະນີຍະບັດ ແລະ ໃບຄະແນນຈົບລະດັບສູງສຸດ, ໃບຢັ້ງຢືນລະດັບພາສາຈີນ HSK 3. ຜູ້ສົນໃຈສະໝັກສາມາດພົວພັນເອົາແບບຟອມສະໝັກທີ່ກະຊວງສຶກສາທິການ ແລະ ກິລາ, ກົມກິດຈະການ, ຫ້ອງນັກສຶກສາ 105 ຊັ້ນ 1 ອາຄານສີ່ຊັ້ນ, ເຂດສະໜາມກິລາເຈົ້າອະນຸວົງ, ເບີໂທລະສັບ 021 255 035, 021 255 035. ພາຍຫຼັງປະກອບເອກະສານຄົບຖ້ວນ, ໃຫ້ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ, ຫ້ອງ 107 ແລະ 108 ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ ກ່ອນວັນທີ 21 ມີນາ 2025 ຕາມໂມງລັດຖະການ.